ສະບາຍດີທຸກທ່ານ, ຂ້າພະເຈົ້າອາຈານ ລີປາເອຍ ບົວປາວ ຈາກສະຖາບັນລາວຍີ່ປຸ່ນ ມະຫາວິທະຍາໄລແຫ່ງຊາດ. ມື້ນີ້ຂ້າພະເຈົ້າມີຄວາມຍິນດີຂໍນຳສະເໜີຫຼັກສູດພັດທະນາຄວາມຄິດສູ່ຄວາມສຳເລັດ, ເຊິ່ງຈະໄດ້ຈັດໃນຊ່ວງວັນທີ 5 ຫາວັນທີ 16 ເດືອນກຸມພາ 2018. ສຳລັບທ່ານໃດທີ່ສົນໃຈຍົກລະດັບ ຫຼື ພັດທະນາຕົນເອງໃຫ້ມີຄວາມສຳເລັດໃນຊີວິດຍິ່ງຂຶ້ນ, ໂດຍສະເພາະດຽວນີ້ກໍຍັງແມ່ນຕົ້ນປີ 2018 ຄິດວ່າຫຼາຍໆທ່ານກໍຄົງສົນໃຈຢາກຮູ້ວິທີໃນການພັດທະນາຕົນເອງ. ສະນັ້ນຢູ່ໃນຫຼັກສູດນີ້ ບັນດາທ່ານຈະໄດ້ຮຽນຫຍັງແດ່? ນອກຈາກທີ່ທ່ານຈະຮູ້ການວາງເປົ້າໝາຍໃນຊີວິດແຕ່ລະດ້ານ, ຂຽນໃສ່ປຶ້ມງາມໆ, ຕິດຮູບພາບທີ່ທ່ານສົນໃຈແລ້ວ, ທ່ານຍັງຈະໄດ້ຮຽນຮູ້ກ່ຽວກັບການວິເຄາະຈຸດແຂງທີ່ພົ້ນເດັ່ນຂອງທ່ານ, ວ່າທ່ານຈະນຳໃຊ້ຈຸດແຂງເຫຼົ່ານັ້ນອອກມາ ຫຼືວ່າຖອດດຶງສັກກະຍະພາບຂອງທ່ານອອກມາແນວໃດໃຫ້ເປັນປະໂຫຍດເຕັມທີ່. ແລະ ຄຽງຄູ່ກັນນັ້ນ, ຖ້າວ່າຍັງມີຈຸດອ່ອນອັນໃດທີ່ເປັນຂໍ້ຄົງຄ້າງ ຫຼືວ່າຖ່ວງດຶງບໍ່ໃຫ້ທ່ານກ້າວໄປໄດ້ເຕັມທີ່, ຫຼັກສູດນີ້ກໍຈະມີກິດຈະກຳຕ່າງໆ ເຊັ່ນ ຈະມີໂຄດຊິງເກມ ທີ່ວ່າເຮົາສາມາດໃຊ້ຄາດໂຕນີ້ເພື່ອປົດລັອກສິ່ງທີ່ມັນຂ້ອງຄາ ຫຼືວ່າສິ່ງທີ່ວ່າມັນກົດດຶງບໍ່ໃຫ້ທ່ານກ້າວໄປໄດ້. ຫຼັງຈາກທີ່ທ່ານໄດ້ຄຳຕອບ, ທ່ານຈະໂລ່ງໃຈ ແລ້ວກໍຈະຮູ້ວິທີຕໍ່ໄປເລີຍວ່າຈະເຮັດແນວໃດ. ແລະ ນອກຈາກທິດສະດີຫຼັກການຕ່າງໆ, ບັນດາທ່ານຍັງຈະໄດ້ເບິ່ງຄລິບວິດີໂອທີ່ສຳຄັນ, ໄດ້ຮຽນຮູ້ວ່າຄົນທີ່ປະສົບຄວາມສຳເລັດໃນໂລກ ເຂົາເຈົ້າເຮັດຈັ່ງໃດ, ເຂົາເຈົ້າຄິດຈັ່ງໃດ, ແລະ ຈະມີກິດຈະກຳໃຫ້ທ່ານໄດ້ປ່ຽນຄວາມຄິດ. ແລະ ຫຼັງຈາກທີ່ວ່າມີເປົ້າໝາຍທີ່ຊັດເຈນແລ້ວ, ເຮັດຈັ່ງໃດໃຫ້ທ່ານສາມາດຈິນຕະນາການໄດ້ຢ່າງໝັ້ນໃຈ, ມີຄວາມເຊື່ອໝັ້ນຢ່າງເລິກເຊິ່ງ ແລະ ກ້າລົງມືເຮັດ. ຂ້າພະເຈົ້າກໍມີກິດຈະກຳຫຼາຍໆຢ່າງຊ່ວຍທ່ານເນາະ. ນອກຈາກນັ້ນ, ທ່ານຍັງຈະໄດ້ພົບກັບແຂກຮັບເຊີນພິເສດ, ໄດ້ພົບກັບອະດີດສຳມະນາກອນທີ່ໄດ້ຮຽນໃນຫຼັກສູດນີ້ ແລ້ວກໍໄປນຳໃຊ້ປະສົບຄວາມສຳເລັດ ທີ່ຈະມາແບ່ງປັນຄວາມຮູ້ໃຫ້ບັນດາທ່ານ ແລະ ຍັງມີເຄັດລັບຕ່າງໆອີກຫຼວງຫຼາຍເນາະ. ວ່າຢູ່ໃນກ່ອງນີ້ມັນແມ່ນຫຍັງທີ່ພິເສດ, ທ່ານສາມາດເຂົ້າມາຮຽນຮູ້ ແລະ ສຳຜັດໄດ້. ສົນໃຈສະໝັກດ່ວນ, ຮັບພຽງ 30 ທ່ານເທົ່ານັ້ນ ທີ່ສະຖາບັນລາວຍີ່ປຸ່ນ.